ອັນຕະລາຍ ໄຟແດງໜ້າມະຫາວິທະຍາໄລແຫ່ງຊາດໄດ້ແຕ່ເບື້ອງດຽວ. ວັນທີ 19 ຕຸລາ 2025 ຜູ້ຂັບຂີ່ສ່ອງແສງວ່າ ໄຟແດງສາມແຍກໜ້າມະຫາວິທະຍາໄລແຫ່ງຊາດ ເມືອງໄຊທານີ ນະຄອນຫຼວງວຽງຈັນ ຕອນກາງຄືນ ໄຟແດງໄດ້ແຕ່ເບື້ອງດຽວ, ໄດ້ສະເພາະເບື້ອງມາແຕ່ບ້ານສະພັງເມິກ, ສ່ວນເບື້ອງມາແຕ່ບ້ານໜອງພະຍາ ແລະ ເບື້ອງມາແຕ່ບ້ານຄຳຮຸ່ງແມ່ນເປ່ເພ, ເຮັດໃຫ້ສ່ຽງກໍ່ໃຫ້ເກີດອຸບັດຕິເຫດສູງ, ເພາະເບື້ອງໄຟແດງໄດ້ປົກກະຕິຈະຂີ່ໄວເມື່ອຮອດໄຟຂຽວ, ສ່ວນເບື້ອງໄຟແດງເພກໍຄິດວ່າທາງຕົນກໍມີເລີຍໄປໄດ້, ຈຶ່ງສ່ຽງຈະເຮັດໃຫ້ເກີດອຸບັດຕິເຫດສູງຕໍ່ຜູ້ຂັບຂີ່. ຝາກເຖິງໜ່ວຍງານທີ່ກ່ຽວຂ້ອງເຂົ້າກວດກາ ແລະ ແກ້ໄຂດ້ວຍ ເພື່ອຄວາມປອດໄພຂອງຜູ້ຂັບຂີ່. ໄຟແດງເພແຕ່ຂີ່ລົດໄວຂະໜາດ. ຂີ່ແບບບໍ່ມີລໍ້ເລີຍນະ ໄຟແດງເພນີ້.